ໂອ້ ຍົກຂຶ້ນ ມັນກໍໂຕໃຫຍ່ແທ້. ສົ້ມປາໂດພີ່ນ້ອງ. ຄົນໆໆໆ ໃບໝາກຍົມພີ່ນ້ອງ. ມາແລ້ວເຮົາໄດ້ງາມ. ເຈົ້າເຮັດແບບນີ້ແລ້ວເນາະ ທີ່ວ່າເຮົາຫໍ່ມາ. ສະບາຍດີພີ່ນ້ອງ ຕໍ່ຈາກຄລິບທີໜຶ່ງພີ່ນ້ອງ ອັນນີ້ຄືວິດີໂອທີສອງ. ສະບາຍດີ ສະບາຍດີທຸກຄົນ. ມື້ນີ້ມາເອົາໃບຕອງໄປເຮັດສົ້ມປາ. ຫຼັງຈາກແປງປາກັນແລ້ວກັບບ່າວຄຳນ້ອຍພີ່ນ້ອງ ເຮົາກໍເຂົ້າສວນກັບລູກກັບເມຍ ແລ້ວກໍລູກຂອງອັນເອື້ອຍ ເອື້ອຍລູກພີ່ລູກນ້ອງ ເປັນໝູ່ນາງກິ່ງ ພາກັນມາເອົາໃບຕອງກ້ວຍ ເອົາໄປເຮັດຫໍ່ສົ້ມປາພີ່ນ້ອງ. ເຮັດຫໍ່ສົ້ມໄວ້ ເວລາເຮົາໄປຫາກິນ ຍາມເມຍໄປຫາຂຽດ ຍາມຜົວໄປຫາປາ ກະພໍໄດ້ຖືໄປກິນນຳພີ່ນ້ອງເອີຍ. ໝາກກ້ວຍກະຕຶງແລ້ວເດ້ ໝາກກ້ວຍໃນສວນກະຕຶງແລ້ວ. ໄປເອົາໂຕທາງໃນນຳ. ກະຊິໃສ່ບໍ່ຫຼາຍເນາະ ສອງສາມກ້ານແມ່ນບໍ່? ບໍ່ຫຼາຍພີ່ນ້ອງ ປາມັນກະບໍ່ຫຼາຍປານໃດ ຊ້ອນຫຼາຍໆມັນຈະງາມ. ໄປ ຕາກໃບຕອງກ້ວຍແລ້ວຈັ່ງໄປນະ ປ້າໝີຢາກໄປ. ລະວັງຄາຍເດີ ມັນຮ້ອນ ມັນຮ້ອນຊິຄັນຄາຍ. ໝາກກ້ວຍກະຕຶງແລ້ວພີ່ນ້ອງເອີຍ ແຕ່ວ່າໄວ້ຢູ່ນາບໍ່ຄ່ອຍປອດໄພປານໃດ. ຄັນພໍ້ຄົນມືສັ້ນນະ ພໍ້ຄົນມືສັ້ນບໍ່ເປັນຫຍັງພີ່ນ້ອງ ຄັນພໍ້ຄົນມືຍາວນີ້ບໍ່ເຫຼືອ. ມືຍາວຄືເຮົານີ້ບໍ່? ມືຍາວແບບລູກໃພ້ແຫຼະ ຫຍ້າເຊື່ອງໄວ້ ລູກໃພ້ເອົາເມືອໄວ້ຢູ່ເຮືອນເນາະ. ສຸກແລ້ວ ລູກໃພ້ຂີ້ລັກ. ບໍ່ແມ່ນ ອາບີ ເອົາ ມາແມ່ບີໃຫ້. ໂຕນັ້ນກະຕຶງແລ້ວພີ່ນ້ອງ ໃຫ້ເອື້ອຍນຳໄປເອົາ ເພາະວ່າເອົາໄວ້ຢູ່ນານີ້ສ່ວນຫຼາຍມັນຢາກເສຍກ້ວຍ ແຕ່ກະບາງເທື່ອກະບໍ່ເສຍ. ລາວບອກໃຫ້ຢູ່ ຄັນອອກມາລະໃຫ້ເອົາ ເອົາກ້ວຍເມືອບໍ່? ເດີ ລາວວ່າ ປ່ຽນຢູ່ລາວ. ເອົາຈັກກ້ານພໍແລ້ວ. ຂີ້ຕົກໂຕນີ້ກະຍ່ອຍເນາະ ຄົນແຖວທົ່ງນາກະຫຼາຍພີ່ນ້ອງ ເຂົາເຈົ້າມາຫາຂີ້ຕົກ. ໃສຂີ້ຕົກ? ວ່າເຫັນມັນຍ່ອຍຊື່ໆເດ້ ເຫຼືອມໆ ກົກກຸງໃຫຍ່ມັນຍ່ອຍ. ໃສ່ເລີຍ ນີ້ນີ້ ຢາງຕົ້ນກຸງນະ ແບບວ່າບາດມັນຕົກລົງມາແລ້ວເອີ້ນວ່າຂີ້ຕົກພີ່ນ້ອງເອີຍ. ຄັນມັນເປັນນ້ຳລະເອີ້ນວ່າຂີ້ຍາງ ບ້ານເຮົາເອີ້ນແນວນີ້. ມັນສອຍຢູ່ເນາະ ສອຍແຮງບໍ່? ລົມເນາະ ຍາມລົມ. ກົກກຸງໃຫຍ່ພີ່ນ້ອງເອີຍ ສູງພ້ອມ ສູງໆ ຢູ່ໃກ້ໆກັບຖຽງນາ. ສູງຫຼາຍກະສ່ຽງຍາມຝົນຕົກຟ້າຮ້ອງ ເພາະວ່າມັນເປັນໂຕລໍ້ຟ້າ. ໂອ້ ສຸກກະເດາະແທ້ ພໍບໍ່? ຫຼາຍເລີຍ. ຖາມຜູ້ຫໍ່ພີ້ ຖາມຜູ້ຫໍ່ບໍ່? ໂອເຄ ມື້ນີ້ຕາມໃຈເມຍມຶງ. ໝາກກ້ວຍລາວຫຼາຍອີ່ຫຼີ ຢູ່ພຸ້ນກະມີອີກເດ້. ຕຶງບໍ່? ຕຶງແລ້ວ ແຕ່ວ່າມັນອັນຕຶງຢູ່ ແຕ່ວ່າຫວີມັນບໍ່ຄ່ອຍໃຫຍ່ປານໃດພີ່ນ້ອງເອີຍ ມັນບໍ່ມີຝຸ່ນ. ໝາກກ້ວຍຍາມແລ້ງ ລາວບໍ່ໄດ້ຍ້າຍ ກັບມັນເປັນຊ່ວງຍາມແລ້ງແດ່ ບໍ່ໄດ້ຍ້າຍໝ່ອງປູກຫັ້ນນະ ເພາະວ່າສວນກ້ວຍນີ້ 3 ປີຍ້າຍເທື່ອໜຶ່ງອີ່ແມ່ວ່າ. ຈັ່ງບໍ່ເບິດຝຸ່ນເດ້. ຄັນເຮົາຍ້າຍລະໝາກໃຫຍ່ ມັນກະມີຝຸ່ນນະ ບໍ່ໄດ້ໝາຍຄວາມວ່າໝາກໃຫຍ່ດອກ ມັນຊິມີຝຸ່ນຫຼາຍຂຶ້ນ. ອອກມານາຊ່ວງຍາມແລ້ງນະ ແມງອັນນີ້ຢາກຕອມຫົວພີ່ນ້ອງເອີຍ ແມງຂີ້ສູດ. ສ່ວນເດັກນ້ອຍມາພໍ້ກອງເຟືອງກະສ່ຳສະໄລເດີແຫຼະ. ຫວ່າງໃດຫັ້ນເອື້ອຍກັບສາວລອຍໄປເອົາຜັກຕິ້ວພີ່ນ້ອງ ນາງກິ່ງກັບສ່ຽວເພິ່ນກະໄຫ້ນຳຫຼັງເຂົາ. ຖືລູກ ຖືເອົາ. ໄປ ຍ່າງ. ອໍ ຄິດວ່າເລາະຫາເກັບໝາກຂາມ. ປາ ໝານອີ່ຫຼີເນາະ ເບິ່ງຄືແດດໆແຫ້ງໆເນາະ ແຕ່ວ່າອາຫານນະຫຼາຍເສີຍ. ກົບກະໂຕບັກງາມໆນະ. ໄດ້ຜູ້ໃດຜູ້ຄົນໄປແລ້ວເນາະ ຂໍເບິ່ງແດ່ເດີ. ມາແຕ່ເຊົ້າພຸ້ນບໍ່? ຮະ ແຕ່ເຊົ້າພຸ້ນ. ບໍ່ຫິວເຂົ້າບໍ່? ໄປແບບເປັນໝູ່ເນາະ ກະມ່ວນ. ໄດ້ກົບຢູ່ຄູ່ຄົນ ບໍ່ແມ່ນປັນກັນບໍ? ເຈົ້າໄດ້ຈັກໂຕ? ໂຕໜຶ່ງນີ້ ໄດ້ອີ່ຫຼີນີ້. ເວົ້າຢອກເດ້ ເວົ້າອີ່ຫຼີນີ້ ຄືຊິໝານແທ້ ກໍບໍ່ໄດ້ໄດ້. ຖ້າລຸ້ນເບິ່ງ ລາວຖ່າຍນະດັງຍ້ອນນະ. ເຂົ້າໄປເບິ່ງເຈົ້າຂອງ. ໂອ້ ມານ້ອຍໆ. ອໍ ໂຕໃຫຍ່ອີ່ຫຼີ. ໂອ້ ໃຫຍ່ກວ່າໂຕດຽວນີ້ອີກ. ຫັກຂາຈົນຊິບໍ່ໄດ້. ປາດໂທ້ ໂອ້ ໃຫຍ່ອີ່ຫຼີ. ກະຖ່າຍ ບໍ່ໄດ້ທຳກະຖ່າຍ. ໄດ້ອີກໂຕໜຶ່ງໄວ້ລະ. ບໍ່ ກະປູ ຢ້ານວ່າມັນຊ້ອນກັນ. ປາດໂທ້ ມັນກໍໂຕໃຫຍ່ແທ້. ມານໆໆໆ ຜູ້ນີ້ຄືບໍ່ມີກົບຫວາ? ມີຄືກັນບໍ? ເຈົ້າວ່າຫຼາຍກວ່າໝູ່ບໍ່ຈັກ. ມາແລ້ວມາຊອກເບິ່ງໂລດເດ້ ບໍ່ເຫັນ. ຄືກັນເບິດພີ່ນ້ອງເອີຍ. ຂຽດນັ້ນໄດ້ຫຼາຍໆເດ້ ຂຽດນະ. ແດດແຫ້ງອີ່ຫຼີພີ່ນ້ອງເອີຍ ຊ່ວງນີ້ກະແດດແຫ້ງ ຄວັນກຸ້ມໆ ຂຸດກະ ໂອ້ ໄງ່ເບິນໆ. ຍອມແລ້ວ ມາໜ້ອຍເຈົ້າກະດຸເນາະ ມານຳ. ໄລ່ຄຸບແລ້ວ ໄລ່ຄຸບແລ້ວ. ມັນມາຫາຂ້ອຍ ມັນຢາກອອກກ້ອງນີ້. ເອົາ ຢຽບ ເອົາ ຍັງບໍ່ໄດ້ຢູ່. ນັ້ນ ແນ່ໆ ບໍ່ເຫັນ ບໍ່ເຫັນ. ໂອ້ໂຫ ມັນຢາກອອກກ້ອງ. ອ່ະ ແລ້ວ ແຕ່ກົບຈັກຂຽດ. ເຈົ້າໄດ້ກົບເຍາະ? ກົບໄດ້ສອງໂຕ. ນະ ບໍ່ແມ່ນປັນກັນບໍ່? ໄດ້ຜູ້ລະໂຕສອງໂຕ. ປ້າ ຂຽດຄືມີແຕ່ໂຕງາມໆແທ້. ຂອງເຈົ້າງາມ ຂອງເຈົ້າງາມອີ່ຫຼີ ຂອງເຈົ້ານະ. ປ້າ ຂຽດນະສີດຽວກັນເລີຍ. ໄປຂຸດຮອດໃສນີ້ນະ? ຮອດໝ່ອງນີ້ເນາະ. ກົບສອງພີ່ນ້ອງເອີຍ. ກົບນີ້ຊິປຽບສະເໝືອນພໍ່ກັບແມ່ມັນ. ຂຽດນະລູກມັນ ເປັນຍ່ອຍໆ ງາມອີ່ຫຼີ. ນ້ອຍໆ ນີ້ບໍ່ເມື່ອຍບໍ່? ນ້ຳເຮັດໄດ້ເທົ່ານັ້ນ. ມາໜ້ອຍ ເຢັນເນາະ ຍາມລົມພັດມາ ແດດແຮງ. ເຂົາເຈົ້າຜູ້ໄປຫາຂຽດກະຍາມລົມພັດມາກະນັ່ງພັກຜ່ອນໃນຮົ່ມພີ່ນ້ອງເອີຍ. ມັນກະສົດຊື່ນແບບ ຢາກຄືແບບວ່າເຮົາເຕີມພະລັງນີ້ແຫຼະ ຢຸດເຕີມພະລັງແລ້ວກະເດີນທາງຕໍ່. ຖືວ່າໄດ້ຫຼາຍ ໄດ້ກົບເບິດຄູ່ຄົນພີ່ນ້ອງ ໄດ້ຜູ້ລະໂຕສອງໂຕ. ກະສະແດງວ່າບ້ານເຮົາກະຍັງອຸດົມສົມບູນຢູ່ພີ່ນ້ອງ ອາຫານການກິນ. ເຖິງວ່າເຮົາແນມເບິ່ງເພີນໆນີ້ ຂີ້ດິນຊິແຫ້ງຊິແລ້ງ ໄງ່ກຸ້ນໆຢູ່. ຈີກມ່ວນເນາະ ຈີກກວາກໆໆເລີຍ. ລູກໃຜ ລູກໃຜຄືມຸມແທ້? ອາບນ້ຳໃຫ້ເລີຍ. ລູກໃຜຄືມຸມແທ້? ມີແຕ່ໝາກກ້ວຍ. ໂອ້ຍ ເຊັດ ເຊັດແລ້ວ ລ້າງແລ້ວກ່ອນຈັ່ງເຊັດລູກ. ແມ່ນແທ້ພີ່ນ້ອງ ລູກສາວລອຍນະມຸມໆ. ແມ່ຄົວ ເລີ່ມເລີຍ. ສະບາຍດີທຸກຄົນ. ດຽວແມ່ນາງເກີດບໍ່? ສາວລອຍກະ ນີ້ແຫຼະພີ່ນ້ອງເອີຍ ປາທັງເບິດທີ່ວ່າຫຼັງຈາກແບ່ງກັນແລ້ວກະບໍ່ຫອມໜ້ອຍ. ປາໂດກະບໍ່ຮູ້ວ່າຊິເຮັດເມນູຫຍັງ ກະເລີຍເອົາໃຫ້ແມ່ຄົວເຮັດເມນູສົ້ມປາໂດພີ່ນ້ອງ. ສົ້ມປາໂດເດີ ລາວເຮົາກະໄປຂາຍຢູ່ຫຼັກ 35 ຂາຍຢູ່ປາກຊ່ອງກະໄດ້. ຮະ? ເຮົາເຮັດ ອາດຊິເຮັດຫໍ່ໃຫຍ່ໆ ແຕ່ວ່າໃສ່ປາໜ້ອຍໆເລີຍ. ຫຍັບອອກລູກ ແລ້ວຫຍັບອອກ ເນັ້ນໃບຕອງ ຫຍັບອອກເດີ ເກີດຢ່າມັນພົງໃສ່. ລາຍພີ່ນ້ອງເອີຍ ປາຊະໂດນີ້ມີລາຍເປັນເອກະລັກ. ໂຕນີ້ກະໂຕສ່ຳແຂນ ແຕ່ວ່າເປັນຫຼານປາຊະໂດ ເພາະວ່າປາຊະໂດນີ້ຂະໜາດມັນນີ້ ຄັນມັນໃຫຍ່ ໃຫຍ່ດີຫຼໍ. ນີ້ຄືລະດັບລຸ້ນຫຼານມັນ. ເອົາແມ. ເຮັດເມນູອື່ນບໍ່ຄ່ອຍແຊບພີ່ນ້ອງເອີຍ ປາຊະໂດ ຫຼາຍຄົນກະເວົ້າຄືກັນ ກະເລີຍເອົາມາເຮັດເມນູເຮັດສົ້ມ. ສ່ວນໂຕນີ້ກະຄືປາຄໍ່ ແລ້ວກະປາສູດພີ່ນ້ອງ. ປາສູດມື້ນີ້ຊິແປກໆ ເພາະວ່າປາສູດແຕ່ເກົ່ານ້ອງນີ້ມັນຊິບໍ່ອອກຂາວປານໃດ ແຕ່ວ່າມື້ນີ້ໄດ້ໂຕສີຂາວໆ ກະລອງກິນເບິ່ງຊິເປັນຈັ່ງໃດ. ມື້ນີ້ໝານ້ອຍກະມາວຽນຢູ່ ສົງໄສໝານ້ອຍນີ້ກະ ມັນຊິຖືກກິ່ນຄວາມຫອມຂອງອັນຫໍ່ສົ້ມເຮົາໄປແລ້ວເນາະ. ຍັງບໍ່ທັນເຮັດ ຍັງບໍ່ທັນເຮັດຊ້ຳເນາະ. ສົງໄສມັນກະຢາກກິນຄືກັນ. ຄັນໄດ້ຜົວມັກຊິດເບັດແລ້ວກະ ເມຍກະຊອກເກັດປາຈົນຕາລາຍພຸ້ນແຫຼະ ຈົນໄດ້ເອົາຢາດົມມາໃຫ້ດົມພຸ້ນແຫຼະ. ຍາມໄດ້ຫຼາຍ ຍາມບໍ່ໄດ້ກະກິນເຂົ້າກັບໝາກຂາມ ກິນເຂົ້າກັບເກືອ ກິນເຂົ້າກັບໝາກຂາມ. ແມ່ນບໍ່ໝານ້ອຍ? ແມ່ນບໍ່? ໝານ້ອຍໂຕນີ້ວ່າບໍ່ແມ່ນດອກ ໝານ້ອຍໂຕນີ້ວ່າຫົວໜ້າໝານຢູ່ແລ້ວ. ບໍ່ຄ່ອຍໄດ້ປານໃດພີ່ນ້ອງ ໄປຊ່ວງນີ້ລົມແຮງ. ນີ້ມັນຫັກແຕກ. ແມ່ພີ່ນ້ອງ ເພິ່ນເມື່ອຍເບິ່ງປາແລ້ວ ເພິ່ນກະໄປດຶງພອຍຫຼິ້ນ. ບໍ່ທຳມະດາ ໝາກະກຳລັງເລີ່ມຢູ່ໃນໄວຂີ້ດື້. ປາດໂທ້ ລູກສາວເຂົາໄປແຕ່ງໜ້າມາແລ້ວ. ກິນກະແຄ້ນຕາແລ້ວ ເບິ່ງ ເບິ່ງຄັກໆເດີ. ເບິ່ງດູ ກິງ ເບິ່ງໜ້າແດ່ ເບິ່ງໜ້າແດ່. ຫັນໜ້າຫາພໍ່ດູ ຫັນໜ້າຫາພໍ່ດູ. ຫັນພຸ້ນ ຫັນພຸ້ນ ລັກອາຍເດີ. ແລ້ວ ເຂີນ. ພໍແລ້ວ ໄປ. ຍ່ອງງາມເຫຼືອເກີນ ຍິງແຂ້ວຫ່າງເພິ່ນນະ. ສິ່ງທີ່ເດັກນ້ອຍມັກທີ່ສຸດກໍຄືຂີ່ສະໄລເດີພີ່ນ້ອງເອີຍ. ຄັນວ່າຂີ່ສະໄລເດີແລ້ວໜ້າບານປານກະດົ້ງໂລດ. ແລ່ພີ່ນ້ອງເອີຍ ແລ່ມັນແດງ ບໍ່ມີເລືອດເນາະ ປານີ້ເນາະ ບໍ່ແດງປານໃດ ບໍ່ຄ່ອຍແດງ. ປາກໍບໍ່ຄ່ອຍສົດປານໃດພີ່ນ້ອງເອີຍ. ແມ່ນ. ເພາະວ່າປາສະໂດນີ້ມັນບໍ່ຄ່ອຍຍຶມປານໃດ ບໍ່ຄືປາຄໍ່. ປາຄໍ່ນີ້ເຮົາແຊ່ນ້ຳໄວ້ມັນກໍບໍ່ຕາຍ ແຕ່ວ່າປາສະໂດນີ້ເຮົາແຊ່ນ້ຳໄວ້ກໍບໍ່ລອດຄືເກົ່າ. ແຕ່ກໍບໍ່ເປັນຫຍັງຄັນເຮົາເຮັດສົມ. ແຕ່ວ່າດີ ມັນຂຶ້ນຢູ່ກັບເຮົາປຸງບໍ? ແຕ່ວ່າດີສຸດກໍສົດຈະດີກວ່າພີ່ນ້ອງ. ແຕ່ກໍໂອເຄຢູ່ ເຖິງວ່າສົດຊິດີກວ່າ ແຕ່ວ່າສ່ຳນີ້ກໍຖືວ່າໂອເຄຢູ່. ປາຄໍ່ກັບປາສະໂດໂຕໃດແລ່ງ່າຍກວ່າກັນ? ຄັນມັນ ໂຕມັນສົດກວ່າຊິແລ່ງ່າຍກວ່າ. ເປັນຫຍັງຄືວ່ານັ້ນ? ເນື້ອມັນເຫັນບໍ່? ໂຕນີ້ມັນຍັງສົດຢູ່. ໂຕນີ້ແລ່ງ່າຍຢູ່ນີ້. ງ່າຍຢູ່. ນີ້ໃດ໋. ນີ້ລະ ບໍ່ເຄີຍກິນ ບໍ່ເຄີຍແລ່. ອົບ. ສ່ວນໂຕນີ້ກໍຄືສ່ວນທີ່ເຫຼືອເອົາໄວ້ແກງກິນແລງພີ່ນ້ອງ. ຫົວມັນກັບອັນນ່າ ປາກະສູບໂຕໜຶ່ງ. ໄປພີ່ນ້ອງ ດຽວໃຫ້ແມ່ຄົວໝົກ ຊັ້ນ ຫໍ່ສົມ ວ່າມັນຊິເປັນຈັ່ງໃດ ຫໍ່ສົມປາສະໂດ. ຄັນມື້ໜ້າຄັນໄດ້ໂຕໃຫຍ່ໆ ກໍຢາກເອົາມາຜັດກະເພົາກິນພີ່ນ້ອງ ແຕ່ວ່າບໍ່ເຄີຍໄດ້ຈັກເທື່ອ ພໍ້ແຕ່ລູກແຕ່ຫຼານມັນ. ຊຸມພໍ່ເຖົ້າແມ່ເຖົ້າມັນ ເຫັນແຕ່ມັນໂດດຢູ່ ແຕ່ມັນບໍ່ກິນເບັດ. ຜູ້ໃດມີວິທີເອົາແນະນຳແດ່ເດີພີ່ນ້ອງ. ເບັດນີ້ມັນບໍ່ກິນແລ້ວ ເຫັນແຕ່ມັນໂດດດົງໆຢູ່. ໄປກັບບ່າວຫຳນ້ອຍ ເພິ່ນວ່າມັນບໍ່ກິນເບັດເພິ່ນຈັກເທື່ອ ມັນໂດດດົງໆ ເພິ່ນວ່າຊິເອົາລະເບີດປະລະມະນູມາຖິ້ມໃສ່ເພິ່ນວ່າ. ມາພີ່ນ້ອງ ບາດນີ້ເຄື່ອງເຮົາຄົບເບິດທຸກຢ່າງແລ້ວ ກໍມາຫໍ່ສົມບາດນີ້. ແຕ່ວ່າກ່ອນຊິຫໍ່ນີ້ ປາເຮົາຕ້ອງໄດ້ໄປພັກກ່ອນ ໃຫ້ມັນມົນໆກ່ອນ. ກໍໃຫ້ແມ່ຄົວຄົນງາມແຫຼະພີ່ນ້ອງ. ແລ້ວກໍມີຜູ້ຊ່ອຍແມ່ຄົວ ຜູ້ຊ່ອຍຜູ້ທີໜຶ່ງ. ຕາກ້ອງເຂົາບໍ່ໃຫ້ນັ່ງສາດເດີ. ສະບາຍດີພີ່ນ້ອງເດີ. ສະບາຍດີ. ບໍ່ແມ່ນຕາກ້ອງ ເຮົາເປັນຜູ້ຖ່າຍຄລິບຊື່ໆ ພີ່ນ້ອງ. ຊ່ອຍເບິ່ງຊ່ອຍກິນ. ບ່າວແອັກກໍຖ້າກິນເພິ່ນວ່າ ຊ່ອຍເບິ່ງຊ່ອຍກິນເພິ່ນວ່າ. ເພິ່ນແກ່ຜັກທຽມຊ່ອຍ. ແມ່ນ. ບໍ່ທັນລະພັກບໍ່? ບໍ່ທັນໄດ້ພັກ. ຊ່ອຍລະຈັ່ງພັກ. ຄັນພັກນະນອນຢູ່ຮົ່ມ ເພິ່ນເອີ້ນວ່າພັກ. ສະບາຍດີແມ່ຄົວ ຫິວເຂົ້າ. ອັນນີ້ທາງນີ້ກໍເຮັດເຟືອງພີ່ນ້ອງເອີຍ ຄົນລະເມນູ. ອັນນີ້ຄືເມນູກິນໄລຍະຍາວ ອັນສ່ວນເອື້ອຍເຮັດກໍເມນູກິນໄລຍະບໍ່ຍາວປານໃດ. ຊີ້ນຂາວໆ ພີ່ນ້ອງເອີຍ ແມ່ຄົວກໍຂາວໆ. ປາສົດລະມັນຂາວ. ປາສົດບໍ່ນີ້ ຄືບໍ່ເຫັນດິນ. ຄັນປາບໍ່ສົດລະມັນຊີ້ນແດງ. ເຮັດໄປນຳ ຫຍອກກັນໄປນຳ. ປາສົດແຕ່ບໍ່ດິນພີ່ນ້ອງເອີຍ. ສົດກໍໝາຍຄວາມວ່າຊີ້ນມັນຍັງສົດແມ່ນບໍ່? ແມ່ນ. ແຕ່ວ່າຢາກ ເບິ່ງກ້ອງມາດູຄ່ະ ພີ່ນ້ອງ. ພີ່ນ້ອງຮູ້ບໍ່ວ່າເມນູປານີ້ທຸກຄົນ ເປັນເມນູທີ່ວ່າເຮັດຍາກທີ່ສຸດ ເນື່ອງຈາກວ່ານ້ອງຊາຍເຮົາເພື່ອຊິໄດ້ເຮັດ ພີ່ນ້ອງ ຄັນຫາບ່ອນສ່ຳງົງຍົນທີ່ລົງເດີນ ກໍກົວບັກຂາມ ເຂົາຫົວສະນັ່ນ. ຜູ້ມາເບິ່ງກໍຫົວສະນັ່ນ. ຊິເຮັດປາ ເປັນຫຍັງຄືຫົວຂວັນ? 11 ໂມງ 2 ໂມງ. ຂ້ອຍຊິຫົວຂວັນນະ ແບບຫາໝ່ອງລົງບໍ່ໄດ້ພີ່ນ້ອງເອີຍ ໝ່ອງຊິເຮັດກິນຫັ້ນນະ. ເອົາໄປເອົາມາແລ້ວກໍຢູ່ຂ້າງໆເຮືອນໄຟນີ້ແຫຼະ ຫ່າງເຮືອນໄຟຢູ່ 7 ແມັດເນາະ. ຢາກໄດ້ຕູບນ້ອຍ ຕູບນ້ອຍແບບເກົ່າແຕ່ກີ້ນະບໍ່? ຕູບນ້ອຍແບບເຂົາຊຸມື້ເຂົາເຮັດແບບໄປສົ່ງ ຄືປານີ້ ຕູບນ້ອຍໄມ້ໄຜ່ເນາະ. ຄືປາຫຍັງວະ ນີ້ປາຊິ ອັນນີ້ປາດຸກ ຄືຊີ້ນປາຫຍັງ? ເອົາໄວ້ລູກ ເອົາໄວ້ຫັ້ນລະ. ມັນອັນນັ້ນງ່າຍເນາະ ກັບຫົວຜັກທຽມ. ແມ່ນ. ກໍເລີຍລາບໃຫ້ມັນເຂົ້າເນື້ອເຂົ້າໜັງ. ແບບບໍ່ລາບກໍເຮັດໄດ້ບໍ່ແມ່ຄົວ? ສົມປາແບບບໍ່ລາບ. ບໍ່ເຄີຍເປັນ. ບໍ່ເຄີຍບໍ່? ເຮັດເປັນຕອນກໍໄດ້. ເຮັດເປັນຕອນໄດ້ບໍ່? ບາງຄົນເຂົາກໍເຮັດສົມປາຊິວເດ້ ເປັນຕອນເລີຍກໍຍັງໄດ້. ເຂົາເອີ້ນປາຈ່ອມ ປາຈ່ອມ ແຕ່ວ່າເຮົາບໍ່ເຄີຍເຮັດ. ຂົ້ວກໍໄດ້. ຂົ້ວກໍໄດ້ບໍ່? ລູກສາວຂ້ອຍຈັກເຮັດອີ່ຫຍັງພີ່ນ້ອງເອີຍ ທ້ອງປຸ້ງໂອໂລຢູ່. ມັນຊິແຊບໂພດ. ບາງຄົນກໍຊິບໍ່ຮູ້ພີ່ນ້ອງ. ອັນແລກຄືເກືອ, ອັນສອງແປ້ງນົວ, ອັນສາມຜັກທຽມ, ອັນສີ່ເຂົ້າໜຽວ. ກິນສົມປາ. ຊີມ ແມ່ນໆ ຫຼາຍ ມີອັນຜູ້ມາກວດຄຸນນະພາບອາຫານພໍແຮງນີ້ນະ ຜ່ານບໍ່ຜ່ານກໍເບິ່ງ ແມວຍັງຢາກນຳຂອງເຮົານະ. ຫັ້ນໃຫ້ດູ. ຕອນນີ້ແມ່ຄົວກໍກຳລັງຄົນໆໆໆ ພີ່ນ້ອງເອີຍ ຄົນໆໆໆ ໃຫ້ມັນເຂົ້າກັນເຄື່ອງປຸງ. ເບື້ອງຫຼັງກິນເຫັດເຟືອງ. ທາງນັ້ນກິນເຂົ້າພີ່ນ້ອງເອີຍ ກິນເຂົ້າ ອີ່ແມ່ກິນເຂົ້າ ຢ່າສັ່ນແຮງຫຼາຍລູກ ເອົາໄວ້ ອີ່ແມ່ລາວຊິໄວ້ໃສ່ ໃຫ້ອີ່ແມ່ໄວ້ໃສ່ອັນນີ້ ສົ້ມປາລູກ ໃສ່ສົ້ມປາ. ມັນຢາກໜຽວເດ້ພີ່ນ້ອງ ຈັບບໍ່ໄດ້ ກິນເຂົ້າແລ້ວມາຫອມສົ້ມປານີ້ກ່ອນ. ເບິ່ງ ນ້ອງໄຜ່ກັບປ້າຫໍ່ພີ່ນ້ອງ. ຂອງເຮົາເລີ່ມຄືແລ້ວ ເຮົາຊິລອງຫໍ່ ຫໍ່ໄດ້ວ່າ ຫຼາຍ ໃສ່ເນື້ອປາ ໃສ່ໝາກເຜັດ ແລ້ວກໍໃສ່ອັນ ໃບໝາກຍົມພີ່ນ້ອງ. ນີ້ໆໆ ກໍເຂົ້າແລ້ວ ເຮົາບໍ່ຮູ້ວ່າສູດໃຜສູດມັນ. ລາວເຮັດໄດ້ກໍ ເຮົາເບິ່ງໃນຄລິບນັ້ນ. ໝາກພິກເຫ່ຍ ອັນນັ້ນເຮັດໃຫ້ໃບຕອງ ໃສ່ໃໝ່ ນີ້ ເຮົາກໍມີ ເຮັດໄດ້ກໍ ຫັກເຂົ້າອີກ ໃຫ້ແລ້ວໄປຫົວພຸ້ນ ໄປນັ່ງໃກ້ໆກັນພຸ້ນ ນັ່ງຂ້າງໆກັນ. ຫັກ ພີ່ນ້ອງ ສະຫຼັດນະ ສະລອຍສອນເຮົາ. ຮູ້ແລ້ວ ອັນນີ້ບໍ່? ມັນຄືໜ້ອຍແທ້ສະລອຍ. ໂອ້ຍ ມັນຄືຂີ້ຫຼາຍ ບໍ່ຄືເນາະ ເຮັດອັນນີ້ ເອົາໃສ່ ມັນຄືຂີ້ຫຼາຍ. ໃສ່ຫຍັງແດ່ນີ້? ມັນຄືຂີ້ຫຼາຍ. ໃສ່ປາ ແລ້ວກໍໃສ່ໃບອັນນະ ໝາກຍົມ ແລ້ວກໍໃສ່ພິກ. ເລື່ອງໃສ່ໃຈນີ້ກໍໃສ່ໃຈຢູ່ເດີ. ວ່າມັນຂີ້ຫຼາຍ ມັນບໍ່ຜ່ານ ເຫັນບໍ່? ຂອງຂ້ອຍຄືກັນ ມັນລະອຽດ ນີ້ຄືໝາກລະເບີດນະ. ອີຫຍັງວ່າແມ່ນ ພີ່ນ້ອງ ສົ້ມປາເຮົາ ມັນໃຜຊິກ້າກິນນີ້ ກໍຄືເຂົາຫໍ່ປາແດກອອກມານານີ້. ໃຜທຳໝາກພິກນະ? ໂອ້ຍ ຫໍ່ໄຂ່ຈັກກຳ. ເຈົ້າເຮັດແບບນີ້ແລ້ວເນາະ ຮອບກ່ອນ. ນີ້ ຜູ້ເຂົາຫໍ່ງາມ ງາມກວ່ານີ້. ໃສ່ໃບຕອງຫຼາຍໆ ອັນນີ້ນະ ຫໍ່ສົມ. ແມ່ນ ໃສ່ອັນດຽວ ຂ້ອຍກໍໃສ່ອັນດຽວຄືກັນລະນ້ອງເອີຍ. ເຮົາຮູ້ແລ້ວມັນເປັນຫຍັງ ໃບຕອງມັນໃຫຍ່ໂພດ. ອັນນີ້ບໍ່? ງາມຢູ່ໃດ໋ປະ. ເຮົາໃສ່ໃບຕອງໜ້ອຍໂພດ ໃບຕອງມັນກໍຫຼາຍ ໃສ່ໜ້ອຍອັນໂພດ. ຊິບໍ່ແລ້ວນຳງາມນຳຂີ້ຫຼາຍ ຜູ້ໃດກໍຢາກໃຫ້ຂອງເຈົ້າຂອງງາມ. ຢາກໃຫ້ມັນງາມເດ້ ຂະໜາດຍິ້ງກໍຍັງບໍ່ຢາກຍິ້ງສູງ. ເພິ່ນຫໍ່ໃໝ່ບໍ່ລະ? ຄືວ່າໄດ້ສອງອັນກະ ອັນດຽວນີ້ແຫຼະ ໃບຕອງມັນບໍ່ຢາກແຫ້ງ. ແມ່ນໆໆ ບໍ່ຢາກຫ່ຽວ ມັນບໍ່ໄດ້ຕາກແຫ້ງເນາະ ໃສ່ສອງໃບເອົາ. ຄັນບໍ່ຫໍ່ ຄັນບໍ່ຮູ້ວ່າຕົວເອງຫໍ່ງາມ. ເອົາຫຍັງ? ຢາງ ພິກເຫຼືອໜ້ອຍດຽວ ໃສ່ໂລດ. ໃສ່ ໂອເຄ. ພິກ ໃບມະຍົມ. ໃສ່ຫຼາຍໆ ຫໍ່ປາ ສົ້ມປາເຮົານີ້ ເຂົາຈະໄປຂາຍນະ ລຸກ ມັນຫໍ່ໃຫຍ່ແຮງ. ສົດກ້ວຍສ່ວນໜຶ່ງ. ເຂົ້ານີ້ອັນນີ້ ເຮົາຄືຫໍ່ເຂົ້າຕົ້ມເດ້ ເອົາໄວ້ເນາະ. ນີ້ ບໍ່ໄດ້ຍາກພີ່ນ້ອງ ຫໍ່ສົ້ມ ຫໍ່ແບບໃດກໍໄດ້ ຢູ່ທີ່ວ່າລົດຊາດນະ ມັນຊິແຊບແຮງສ່ຳໃດພີ່ນ້ອງເອີຍ. ນີ້ແບບນີ້ ງາມເລີຍ ເນາະ ຂອງອະລ່ອຍງາມ. ແຕ່ວ່າເຂົາເຈົ້າຫໍ່ຂາຍມັນຊິເບັ່ງໆຫັ້ນນະ ແຕ່ວ່າເຮົາກໍບໍ່ໄດ້ອັນວ່າຢາກອັນນັ້ນດອກ ແຕ່ຢາກໃຫ້ມັນງາມ ລຽບໆເນາະ ເຂົາເຈົ້າຂາຍ. ອັນນີ້ລະຜິດພາດ ອັນນີ້ຂອງ ຂອງເຮົາ ຂອງໃຜ ຂອງບໍ່ເກາະ ຂອງສະຫຼັດ ຂອງສະຫຼັດ ຂອງສະລອຍ ຫໍ່ໄດ້ຫຼາຍກໍໄດ້ຫຼາຍ. ປ້າ ພີ່ນ້ອງ ອັນນີ້ລະແບບ ຄວາມຮູ້ສຶກແບບມັນຫິວເຂົ້າເດ້ ຖືໄປ 11 ໝໍ້ໃຫຍ່ແບບມັນຫິວເຂົ້າແຮງ. ຫໍ່ລະເບີດ ຫໍ່ບໍ່ລະເບີດ ລະບານູນ. ອໍ ເຮົາຫໍ່ໝູນະ ຕອນນັ້ນ ຕອນຍາມຊິກ່ຽວເຂົ້າເດ້. ໃບຕອງຍັງບັກຫຼາຍນະ ສົ້ມປາຊິເບິດເລີຍ ຊີ້ນປາໜ້ອຍລົງໄດ້ບັດນີ້. ແອັກ ບໍ່ແມ່ນ ສຽງພໍ່ ແມ່ຈະເປີດນ້ຳ ໄປໃຫ້ນ້ຳລົ້ນ ນ້ຳໄຫຼ. ພີ່ນ້ອງເອີຍ ຢ່າວ່າຊັ້ນວ່າຊີ້ເດ້ ເມນູຫໍ່ນະ ເຮົາບໍ່ມັກ ເຮົາບໍ່ມັກປານໃດ ເຮົາຫໍ່ບໍ່ງາມ. ແຕ່ວ່າຄັນຫໍ່ແບບຫໍ່ຊີ້ນ ຫໍ່ປາ ຫໍ່ຫຍັງແບບແຖວງານຫຍັງມື້ນີ້ກໍຊິງາມຢູ່ທຸກຄົນ ຫໍ່ແຕ່ຕົ້ມຢາງ ຫໍ່ແຕ່ຕົ້ມຢາງມາເຮືອນນະເນາະ ແມ່ນ ຊິງາມແດ່ຢູ່. ອັນນັ້ນມັນງ່າຍ ແຕ່ວ່າຫໍ່ນີ້ມັນຍາກ. ແຕ່ກໍບໍ່ຄ່ອຍໂຊຄົນເດ້ ນາງງາມກໍແບບເຂົາຫຼີກຫໍ່ສ່ວນຫຼາຍ ເຂົາບໍ່ຄ່ອຍຫໍ່ແບບເປີດເຜີຍປານໃດ. ຄັນຫໍ່ເປີດເຜີຍແຫຼະ ເຈົ້າພາບຊິແນມນຳ. ໂອ້ຍ ໃສ່ກັນມາ ບໍ່ຄ່ອຍມັກປານໃດຫໍ່ແບບນີ້ເນາະ ມັກຫໍ່ແຖວງານດອງດີກວ່າ. ອັນນີ້ກໍຊິໃຫ້ຫໍ່ມາຢູ່ ອັນນີ້ກໍບໍ່ແມ່ນວ່າຊິອັນນັ້ນດອກ. ຍັງບໍ່ໄດ້ລາຍງານດອງເລີຍ ເອຊິຫໍ່. ຄັນປາເຜົາ ເຂົາຊິເຊີນຕິ ເຂົາຊິເຊີນຕິ ເວົ້າວ່າຊິຫໍ່ປານນີ້. ບໍ່ເຊີນ ກໍຊິໄປນອນຢູ່ແຖວເຮືອນເຂົານັ້ນແຫຼະ ນອນເຮືອນເຈົ້າພາບເລີຍ. ດຽວຂ້ອຍຊິຫາມື້ກ່ອນ. ນອນເຂົາກໍບໍ່ໃຫ້ນອນ. ເອີ ໄດ້ບໍ່? ເຂົາວ່າບໍ່ມາກໍຢ່າ ຊິເຮັດເປັນຖົງຢາງມາໃຫ້ກິນຢູ່ເຮືອນພຸ້ນ. ຂ້ອຍຈະຄືຜູ້ເຖົ້າ. ບໍ່ໄດ້ເຖົ້າດອກ ເຂົາຢ້ານເອົາຫຼາຍ. ງາມແລ້ວ. ເບິດລະຢາງ? ຍັງຫຼາຍ ແຕ່ວ່າປານັ້ນເບິດລະ. ເບິດກໍບໍ່ເປັນຫຍັງ. ມາແລ້ວເຮົາໄດ້ງາມ ເຫັນບໍ່ ເຂົາວ່າ ເຮົາເຮັດມາຫຼາຍແລ້ວພີ່ນ້ອງເອີຍ ໂຕສຸດທ້າຍນັ້ນຖືວ່າເລືອກງາມທີ່ສຸດແລ້ວ. ຂໍໃຫ້ໂຊກດີແບບນີ້ເດີ. ປ້າ ຂໍພອນຫໍ່ສົ້ມພຸ້ນເດີບັດນີ້ ຄືຊິໜັກແຫຼະສຳລັບໝານ້ອຍກໍປ້າ ສ່ຳສັດຕູແຕ່ຊາດທີ່ແລ້ວມາເກີດມາແລ້ວມາພໍ້ກັນ ມັນຄົບກັນ. ງາມ ງາມເດ້ພີ່ນ້ອງ ງາມຢູ່. ງາມເດ້. ບິດຫົວໄປອີກເດ້. ແຕ່ໃດຂອງເຮົານະຈັກອັນວະ? ແມ່ນຢູ່ຂອງເຮົາ ແມ່ນແລ້ວເນາະ. ແລ້ວຂອງໃຜລະ? ໂອ້ຍ ນີ້ເປັນຄົນງາມເຮັດຈັ່ງຊີ້. ໂອ້ຍ ນີ້ກໍເຮັດໃຫ້ມັນ ເຮັດໃໝ່ກໍໄດ້ເດ້ ໃບຕອງຍັງຫຼາຍ. ນີ້ ເອີ ມັນອັນນະ ງາມເຮັດນະ ເຮັດແບບຊີ້. ໃຊ່ ຄົນງາມເຮັດນະ. ນີ້ຂອງເຮົາ. ຄືວ່າແລ້ວມັນກໍງາມໃຜງາມມັນພີ່ນ້ອງເອີຍ ຂອງເຮົາກໍຊິປະມານນີ້. ອັນນີ້ໜ້າຕາອ້າຍກໍຊິເປັນແບບນີ້ ໜ້າຕາ. ເອີ ກໍທຳມະດານີ້. ເອີຍ ເຮົາໄດ້ສາມຫໍ່. ຫຶ? ຫຍັງຈັບສາມຫໍ່ ຂ້ອຍວ່າໄດ້ສາມຫໍ່. ເອີ ເຈົ້າຂອງເຂົາບໍ່ທັນໄດ້ອະນຸຍາດ. ນີ້ກໍຄືຜົນງານຫໍ່ສົ້ມທັງເບິດພີ່ນ້ອງ ທີ່ວ່າເຮົາຫໍ່ມາ ຫໍ່ສົ້ມປາສະໂດພີ່ນ້ອງເອີຍ. ລໍຖ້າຊີມເບິ່ງລົດຊາດບັດນີ້ ລົດຊາດມັນຊິເປັນຈັ່ງໃດພີ່ນ້ອງ. ຂອບໃຈຫຼາຍໆ ຂອບຄຸນຫຼາຍໆ ພີ່ນ້ອງ ທີ່ເຂົ້າມາເບິ່ງຄລິບ. ມື້ອື່ນຈັ່ງປີ້ງ ມື້ແລງບໍ່ເພີ່ມປີ້ງ ບໍ່ທັນໄດ້ເປັນ.